ໃນສ່ວນຂອງບົດທີ 8 ເຮົາຈະມາເວົ້າເຖິງການອອກແບບ ແລະ ການຕັ້ງຄ່າສາລະບານ. ເຊິ່ງແນ່ນອນເນາະ ການຕັ້ງຄ່າສາລະບານມັນກະມີຫຼາຍແບບ ມີຫຼາຍວິທີ ແລ້ວແຕ່ເຮົາຊິອອກແບບ. ແຕ່ວ່າມັນກະມີຂັ້ນຕອນໃນການເຮັດໃຫ້ສາລະບານມັນເປັນແບບອໍໂຕ້ງ່າຍໆ ໂດຍທີ່ເຮົາບໍ່ຈຳເປັນຕ້ອງພິມໜ້າ ຫຼືວ່າຫົວຂໍ້ເອງເນາະ. ການຕັ້ງຄ່າໃນ InDesign ນີ້ກະບໍ່ໄດ້ຫຍຸ້ງຍາກຫຍັງພໍປານໃດເນາະ, ເບິ່ງຕາມຂັ້ນຕອນກະໜ້າຈະເຮັດໄດ້. ເຊິ່ງການອອກແບບສາລະບານ ຫຼືວ່າການເຮັດສາລະບານ ເຮົາຊິເອົາຕົວຢ່າງປຶ້ມຫົວນີ້ເປັນແບບຢ່າງເນາະ, ກະຄືເອົາເລກໜ້າມາຢູ່ທາງໜ້າ ແລ້ວກະມີຫົວຂໍ້ອີ່ຫຍັງຕ່າງໆຢູ່ເບື້ອງຫຼັງ, ມີຕົວໜາ ແລ້ວກະຕົວບາງ. ເຮົາມາສັງເກດສ່ວນນີ້ກ່ອນເນາະ, ສ່ວນນີ້ມັນຊິມີຫົວຂໍ້ໃຫຍ່, ຖ້າເປັນຫົວຂໍ້ໃຫຍ່ເຮົາຊິເອົາມັນເປັນຕົວໜາ, ຖ້າເປັນຫົວຂໍ້ທຳມະດາເຮົາຊິເອົາເປັນຕົວບາງ, ແຕ່ວ່າຂະໜາດອີ່ຫຍັງສ່ຳກັນ. ສ່ວນໂຕເລກໜ້າແມ່ນກະຊິເປັນຕົວໜາເນາະ. ດັ່ງນັ້ນ ໃນສ່ວນຂອງ InDesign ແມ່ນເຮົາເຂົ້າມາທີ່ການຕັ້ງຄ່າກ່ອນ. ໃນສ່ວນນີ້ເຮົາມີເນື້ອໃນປຶ້ມແລ້ວທີ່ຊິມາເຮັດສາລະບານເນາະ, ກະຄືມີຄຳນຳສຳນັກພິມ, ມີຄຳນິຍົມອີ່ຫຍັງຕ່າງໆ ທີ່ເປັນໜ້າ ກ ກັບໜ້າ ຂ ແລ້ວກະມີໜ້າ 1 ໜ້າ 2 ໜ້າ 3 ທີ່ເຮົາໄດ້ເຮັດໄປໃນບົດຜ່ານມາ. ເຊິ່ງກະຊິມີຫົວຂໍ້ໃຫຍ່ໃນປຶ້ມຫົວນີ້ສອງຫົວຂໍ້. ຫົວຂໍ້ທຳອິດແມ່ນ ຂໍ້ລິຂິດຊີວິດຕົນເອງ, ຫົວຂໍ້ທີສອງແມ່ນ ຊີວິດຄືໂອກາດ ແລະ ເຫຼືອຈາກນັ້ນກະຊິເປັນຫົວຂໍ້ຍ່ອຍໆ ຍ່ອຍໆອອກໄປ. ສຳລັບເນື້ອໃນທັງໝົດນີ້ເປັນເນື້ອໃນທີ່ຍົກຕົວຢ່າງຊື່ໆເນາະ, ເຊິ່ງຄິດວ່າມັນກະຄືຊິຄ້າຍໆກັບປຶ້ມທຸກໆຄົນຫັ້ນແຫຼະທີ່ເຮັດເນາະ. ກະຄືດັ່ງທີ່ເວົ້າໄປໃນຊ່ວງຂອງການຈັດໜ້າ ແລ້ວກະຊ່ວງທີ່ເຮົາມາຮູ້ຈັກກັບພາຣາກຣາຟຊ່ວງນັ້ນ ທີ່ໄດ້ເວົ້າເຖິງວ່າ ໃນສ່ວນຂອງຫົວຂໍ້ ເຮົາຄວນຊິກຳນົດໃຫ້ມັນເປັນເຮດເດີໃດເນາະ, ກະຄືຖ້າເປັນຫົວຂໍ້ຍ່ອຍແບບນີ້ກະເປັນເຮດເດີ 3 ນີ້ ແບບນີ້ກະເປັນເຮດເດີ 3, ຖ້າເປັນຫົວຂໍ້ໃຫຍ່ສຸດກະຊິເປັນເຮດເດີ 1, ຫົວຂໍ້ນ້ອຍທຳມະດາກະເປັນເຮດເດີ 3 ເຫັນບໍ່? ທຸກອັນລຳດັບໃນນີ້ແມ່ນເປັນເຮດເດີ, ເຮົາຕ້ອງຄລິກທີ່ເປັນຫົວຂໍ້ໃຫ້ເປັນເຮດເດີ 3 ໃຫ້ມັນເບິດ. ຖ້າເປັນຫົວຂໍ້ນ້ອຍເນາະ ຕາມລຳດັບ ນີ້ຄືຫົວຂໍ້ໃຫຍ່ນີ້ກະເປັນເຮດເດີ 1. ໂອເຄ ສຳລັບເບິ່ງການອອກແບບສ່ວນຂອງສາລະບານ, ກ່ອນອື່ນເບິດເຮົາຊິເພີ່ມໜ້າເຈ້ຍຂຶ້ນມາສອງໜ້າ ກ່ອນໜ້າຄຳນຳສຳນັກພິມໂຕນີ້ເນາະ. ວິທີກະຄືເຂົ້າມາທີ່ເພຈ ແລ້ວກະຄລິກຂວາ Insert ແລ້ວກະພິມໃສ່ຈຳນວນໜ້າ, ເຮົາຊິເພີ່ມສອງໜ້າ, ເລືອກ V4 ກະຄືກ່ອນໜ້າໂຕນີ້, ເຊິ່ງໜ້າໂຕນີ້ໃນເລກນີ້ແມ່ນເລກ 1 ເນາະ, ເຮົາກະເພີ່ມໃສ່ເປັນເລກ 1 ແລ້ວກະສ່ວນມາສເຕີເຮົາເອົາເປັນມາສເຕີ B ເນາະ, ເພາະວ່າມາສເຕີ B ເຮົາບໍ່ໄດ້ຕັ້ງຄ່າໜ້າເຈ້ຍ. ໂອເຄ ແລ້ວກະກົດໂອເຄ. ເມື່ອກົດໂອເຄກະຊິມີສອງໜ້າມາຢູ່ໜ້າຂອງຄຳນຳສຳນັກພິມທີ່ເຮົາເພີ່ມເຂົ້າມາ. ແລ້ວເຮົາມາເບິ່ງໃນສ່ວນຂອງຕົວຢ່າງສາລະບານຂອງເຮົາກ່ອນ, ວິເຄາະຕົວຢ່າງສາລະບານທີ່ເຮົາຊິອອກແບບ, ກະຄືໃນສ່ວນຂອງຫົວຂໍ້ໃຫຍ່ທີ່ເຮົາບອກໄປ, ໂຕນີ້ຊິເປັນຕົວໜາຊື່ໆ, ກະບໍ່ໄດ້ແມ່ນຕົວໃຫຍ່ອີ່ຫຍັງຫຼາຍ, ມີແຕ່ຂະໜາດສ່ຳກັນກັບຫົວຂໍ້ທຳມະດາ, ແຕ່ວ່າຫົວຂໍ້ໃດໃຫຍ່ເຮົາຊິໃສ່ເປັນຕົວໜາ, ຫົວຂໍ້ທຳມະດາເຮົາຊິເປັນໜັງສືທຳມະດາແບບນີ້ເນາະ. ດັ່ງນັ້ນ ກ່ອນອື່ນເບິດແມ່ນເຮົາມາທີ່ພາຣາກຣາຟກ່ອນ, ເຮົາຕ້ອງມາຕັ້ງພາຣາກຣາຟທີ່ຈະໃຊ້ງານສຳລັບການອອກແບບ ແລະກະການສ້າງສາລະບານ. ກ່ອນອື່ນໝົດ ເພື່ອໃຫ້ງ່າຍໃນການທຳຄວາມເຂົ້າໃຈເນາະ, ເຮົາມາສ້າງໂຟນເດີ ຫຼືວ່າຕົວກຣຸບໂຕນີ້ອອກມາກ່ອນ, ແລ້ວກະຕັ້ງຊື່ໂຕນີ້ວ່າ ອອກແບບສາລະບານ. ເຊິ່ງໃນຄວາມຈິງເຮົາຢາກພິມຫຍັງໃສ່ທີ່ເປັນຫົວຂໍ້ນີ້ກະໄດ້, ແຕ່ວ່ານີ້ເປັນຕົວຢ່າງເນາະ ເຮັດໃຫ້ເບິ່ງ. ເຮົາຈະເອົາຂະໜາດໂຕສ່ວນຂອງໂຕໜັງສືໂຕນີ້ນີ້ ທັງໝົດນີ້ເປັນຂະໜາດ 12 ຟອນບຸນໂຮມເນາະ, ເຊິ່ງເຮົາຊິກຳນົດເປັນສອງພາຣາກຣາຟ, ກະຄືອັນທີໜຶ່ງແມ່ນສ່ວນທີ່ເປັນຕົວບາງ, ອັນທີສອງແມ່ນສ່ວນເປັນຕົວໜາ. ໂອເຄ ແລ້ວເຮົາມາເລີ່ມສ້າງກັນເລີຍເນາະ ໂດຍການກົດໃສ່ເຄື່ອງໝາຍບວກ ຫຼືວ່າ Create New ຢູ່ນີ້ ແລ້ວກະດັບເບິນຄລິກເຂົ້າໄປ, ຕັ້ງຊື່ຂອງມັນເປັນໜັງສືທຳມະດາ ແລະ ສ່ວນຟອນຂອງມັນເອົາເປັນຟອນບຸນໂຮມ, ພິມເຂົ້າໄປບຸນໂຮມ. ໂຕນີ້ແມ່ນໂຕທຳມະດາເນາະ ບໍ່ໜາ ບໍ່ແມ່ນຟອນໜາ ກະເອົາຕາມນີ້. ໃນສ່ວນຂອງຂະໜາດຂອງມັນກະເປັນ 12 ຖືວ່າຖືກແລ້ວ. ສ່ວນໄລຍະຫ່າງໃຫ້ເປັນອໍໂຕ້ ຈັດເປັນອໍໂຕ້ ແລ້ວກະກົດໂອເຄ. ສ່ວນຕໍ່ມາແມ່ນໃຫ້ມັນເປັນຕົວໜາ, ເຮົາກະ ດູບລິເຄດເລີຍກໍໄດ້. ເລືອກນີ້ ຄລິກຂວາໃສ່ໂຕທີ່ເຮົາສ້າງມາເນາະ ເພື່ອຊິດູບລິເຄດ ຫຼືວ່າກັອບປີ້ ແລ້ວໄປປ່ຽນເອົາໜ້ອຍໜຶ່ງ ກໍຄືຄລິກຂວາ ແລ້ວກໍດູບລິເຄດສະຕາຍ ຈາກໜັງສືທຳມະດາທີ່ຊື່ຂອງມັນ ເຮົາໃສ່ວ່າໜັງສືໂຕໜາ ແລ້ວເຂົ້າມາທີ່ເບສິກຄາແຣັກເຕີໂຕນີ້ ເອົາຈາກໂຕບຸກທຳມະດາມາເປັນໂຕໂບນໂຕນີ້ ຫຼືວ່າໂຕໜານີ້ ແລ້ວກະອັນອື່ນກໍເປັນປົກກະຕິຂອງມັນ ກົດໂອເຄ. ແລະ ໃນສ່ວນຕໍ່ໄປແມ່ນຂັ້ນຕອນໃນການທີ່ເຮົາຈະເຮັດໃຫ້ເປັນສາລະບານ. ກ່ອນທີ່ເຮົາຈະເຂົ້າໄປເຮັດສາລະບານ ຂໍແນະນຳໃຫ້ທຸກຄົນກວດໃຫ້ມັນເບິດວ່າເຮົາບໍ່ໄດ້ເຄື່ອນຍ້າຍຫົວຂໍ້ອີ່ຫຍັງພວກນີ້ແລ້ວຫຼືບໍ່ ຫຼືວ່າບໍ່ມີການເພີ່ມໜ້າຂຶ້ນມາອີກແລ້ວຫຼືບໍ່. ຖ້າມີສ່ວນຂອງເນື້ອໃນທີ່ເປັນດ້ານເທິງອີກ ຫຼືສ່ວນຂອງເນື້ອໃນອື່ນໆທີ່ເສີມເຂົ້າມາໃນປຶ້ມ ກໍໃຫ້ເພີ່ມເຂົ້າມາໃຫ້ມັນແລ້ວ. ສາລະບານແມ່ນເຮັດຕອນທ້າຍຂອງຂະບວນການອອກແບບທັງໝົດ. ດັ່ງນັ້ນ ເຮົາເຊັກໃຫ້ໝັ້ນໃຈວ່າສ່ວນເນື້ອໃນຂອງເຮົາບໍ່ມີການເພີ່ມໜ້າເຂົ້າມາ, ບໍ່ມີການຫຼຸດໜ້າບໍ່ ຫຼືບໍ່ມີການຍ້າຍຫົວຂໍ້. ຖ້າຄິດວ່າບໍ່ມີການຍ້າຍ ຫຼືວ່າບໍ່ເຮັດແລ້ວແບບນັ້ນ ກໍແມ່ນໂອເຄ, ເຮົາກໍມາເຮັດສາລະບານໄດ້ເນາະ. ຫຼັງຈາກທີ່ຕັ້ງພວກພາຣາກຣາຟຮຽບຮ້ອຍ, ໃຫ້ທຸກຄົນເຂົ້າມາທີ່ເລເອົາ ແລະ ເຂົ້າມາທີ່ Table of Content Style ກໍຄືສ້າງສະຕາຍໃຫ້ກັບສາລະບານຂອງເຮົາ. ຕິກເຂົ້າໄປ, ຕິກເຂົ້າໄປ ເຂົ້າມາທີ່ New. ໂຕນີ້ແມ່ນຊື່ສາລະບານຂອງເຮົາ ຫຼືວ່າຊື່ສະຕາຍຂອງມັນ, ຢາກຕັ້ງກໍໄດ້ ສາລະບານ. ແລະ ສ່ວນໄທເທິນກໍຄືຫົວຂໍ້ຂອງສາລະບານຂອງເຮົາ. ແນ່ນອນມັນກໍເປັນສາລະບານ ກໍພິມໃສ່ວ່າສາລະບານເນາະ. ໃນສ່ວນຂອງໂຕນີ້ແມ່ນສ່ວນທີ່ເຮົາຈະເອົາມາເຮັດເປັນສາລະບານ. ມັນຊິມີທີ່ເຮົາໃຊ້ກໍຄືມີເຮດເດີ 1 ແລ້ວກະມີເຮດເດີ 3. ສ່ວນເຮດເດີ 2 ເຮົາບໍ່ໄດ້ໃຊ້ ກໍບໍ່ຕິກເອົາເນາະ. ແລະ ສ່ວນເນື້ອໃນເຮົາບໍ່ໄດ້ເອົາມາເປັນສາລະບານ, ເຮົາເອົາແຕ່ຫົວຂໍ້ ກໍຄືຫົວຂໍ້ທີ 1 ກັບຫົວຂໍ້ທີ 3 ທີ່ເຮົາຊິເອົາມາລຽງເຮັດສາລະບານ ກໍຕິກເຂົ້າມາ. ຖ້າບໍ່ຕ້ອງການກໍຕິກໃສ່ຈັ່ງຊີ້ ແລ້ວກໍຣີມູຟ, ແຕ່ຖ້າຕ້ອງການກໍຕິກໃສ່ຝັ່ງນີ້ ແລ້ວກໍແອັດເຂົ້າມາ ກໍຊິມາຝັ່ງນີ້ເນາະ. ໂອເຄ ແລ້ວໃນສ່ວນຕໍ່ມາ ບາດນີ້ ສ່ວນຕໍ່ມາ ມາສັງເກດຢູ່ບ່ອນລຸ່ມນີ້ ສະຕາຍເຮດເດີ 1 ນີ້ ສະຕາຍເຮດເດີ 1 ນີ້ເປັນຫົວຂໍ້ໃຫຍ່ ເຂົ້າໃຈເນາະ. ເຮດເດີ 1 ມັນເປັນຫົວຂໍ້ໃຫຍ່ ແລ້ວສະຕາຍຂອງມັນ ຊື່ໂຕນີ້ມາຈາກໂຕນີ້ແຫຼະເນາະ ເຫັນບໍ່? ຖ້າຕິກໃສ່ໂຕນີ້ກໍເປັນຊື່ໂຕນີ້. ໂຕນີ້ ເຮດເດີ 1 ສະຕາຍຂອງເຮດເດີ 1 ເຮົາຊິເອົາເປັນແບບໃດ? ແບບທີ່ເຮົາຕັ້ງມານີ້ແຫຼະ ເມື່ອກີ້ນີ້ ສະຕາຍຂອງມັນ ເຮົາຊິເອົາເປັນ ເຮດເດີ 1 ມັນເປັນຫົວຂໍ້ໃຫຍ່ເນາະ ກໍເປັນໜັງສືໂຕໜາ. ໂອເຄ ແລ້ວເຮດເດີ 3 ເອົາເປັນແບບໃດ? ເປັນໜັງສືທຳມະດາ. ໂອເຄ ນີ້ຄືແລ້ວແລ້ວ ສ່ຳນີ້ເນາະ. ສ່ວນອື່ນກໍບໍ່ຕ້ອງໄປເຮັດຫຍັງມັນ ແລ້ວລະກົດໂອເຄ ກົດໂອເຄ. ແລ້ວສ່ວນຕໍ່ມາ ຕິກເຂົ້າມາ ເລເອົາຄືເກົ່າ ແລ້ວເຂົ້າມາທີ່ Table of Content ຕິກປຶບ ແລ້ວກະບໍ່ໄດ້ມີຫຍັງຫຼາຍ. ໂຕນີ້ມາເລືອກແຕ່ແບບມັນ ກໍຄືສາລະບານເຮົາ ແລ້ວລະກໍກົດໂອເຄ. ມັນຊິມີຕົວໜັງສືນີ້ຕິດມານຳເນາະ ແລ້ວເຮົາກໍຕິກລົງ ປຶບ ເຫັນບໍ່? ໜັງສືນີ້ກໍຕິດມານຳ. ເຊິ່ງໃນນີ້ໂຕໜາໆ ມັນກໍເປັນຫົວຂໍ້ໃຫຍ່ ດັ່ງທີ່ເວົ້າໄປຕອນຕົ້ນເນາະວ່າ ຫົວຂໍ້ໃຫຍ່ຂອງເຮົາມີຢູ່ສອງຫົວຂໍ້ເທົ່ານັ້ນ ກໍຄື ຂໍ້ລິຂິດຊີວິດຕົນເອງ ແລ້ວກະຊີວິດຄືໂອກາດ. ສັງເກດວ່າຕົວເລກມັນຊິມີສອງໂຕແມ່ນບໍ່ ໃນຫົວຂໍ້ໜຶ່ງ ເພາະວ່າຫົວຂໍ້ຂອງເຮົາມັນລົງແຖວ ມັນກໍຊິນັບຕາມແຖວ. ໃນສ່ວນນີ້ເຮົາບໍ່ຕ້ອງການ ກະລົບມັນກັບຄືນຈັ່ງຊີ້ ເຫັນບໍ່? ແບບນີ້. ຖ້າເຮົາໝັ້ນໃຈແລ້ວວ່າເນື້ອໃນຂອງເຮົາຊິບໍ່ມີການປ່ຽນແປງ ຊິບໍ່ມີຫຍັງປ່ຽນແປງແລ້ວ ເຮົາກໍອອກແບບໃຫ້ມັນຄ້າຍແບບນີ້ ໂດຍການທີ່ເຮົາຍ້າຍເນາະ. ໃນສ່ວນຂອງຄຳນຳສຳນັກພິມມັນອອກມາເປັນເລກ 3 ເຮົາກໍປ່ຽນມາເປັນ ກ, ຄຳນິຍົມກໍປ່ຽນມາເປັນ ຂ ນີ້. ເຊິ່ງໂຕນີ້ກໍຕ້ອງແມນນວນເອົາເນາະ ດັ່ງທີ່ເວົ້າໄປ ກໍແມ່ນເຮົາກໍກັອບປີ້ ຫຼືວ່າຄັດເອົາກໍໄດ້ ແລ້ວກໍມາຢູ່ໜ້ານີ້ ແລ້ວກໍແທັບໄປ ໂຕນີ້ມາຢູ່ໜ້າ ບໍ່ເອົາເນາະ ເຫັນບໍ່? ກ່ອນຊິເຮັດແບບນີ້ໄດ້ ໃຫ້ທຸກຄົນໝັ້ນໃຈກ່ອນວ່າເນື້ອໃນຂອງເຮົາບໍ່ມີຫຍັງປ່ຽນບໍ່. ຖ້າບໍ່ມີຫຍັງປ່ຽນນະ ແມ່ນເຮົາສາມາດເຮັດໄດ້ເລີຍເນາະ. ຖ້າມີຫຍັງປ່ຽນ ເວລາເຮົາອັບເດດ ມັນກໍຊິແຕກຄືນເປັນແບບນີ້. ນີ້ຄືຂໍ້ເສຍຂອງມັນໃນການເຮັດສາລະບານແບບທີ່ມີສະຕາຍແບບແຕກຕ່າງໝູ່ແບບນີ້ເນາະ. ເຮົາກໍເຮັດໄປ ເຊິ່ງມັນກໍໃຊ້ເວລາບໍ່ພໍເທົ່າໃດດອກ ແລ້ວກໍປະຢັດເວລາເຮົາຫຼາຍກວ່າທີ່ເຮົາຊິໄປພິມເອົາເອງວ່າໜ້າໃດເປັນໜ້າໃດ ແລ້ວກໍມັນຊິຜິດພາດຫຼາຍ. ໂຕນີ້ຄືໂອກາດຜິດພາດນີ້ແມ່ນເປັນສູນເລີຍ ຖ້າຫາກວ່າເຮົາບໍ່ຫຼົງໄປພິມເລກທີ່ມັນໃຫ້ມາຢູ່ນີ້ຜິດ. ອັນນີ້ເຮົາກໍຈັດໄປເລື້ອຍໆ ເຮັດໄປເລື້ອຍໆ ເອົາມາຢູ່ໜ້າຂອງຫົວຂໍ້. ສິ່ງທີ່ຂ້ອຍເຮັດກໍບໍ່ໄດ້ມີຫຍັງ ກວມເອົາ ແລ້ວກໍກົດ Ctrl X ເພື່ອຄັດມາ ແລ້ວກໍ Ctrl V ວາງລົງ ກົດແທັບບາດໜຶ່ງ ໂຄດງ່າຍເລີຍ. ຄັນຢາກມັນຢູ່ກາງກໍແທັບເຂົ້າມາກາງ. ໃນສ່ວນໂຕນີ້ ຖ້າຢາກໂຕໜາກໍເພີ່ມເປັນໂຕໜາ ເລືອກເອົາ ແລ້ວກໍເພີ່ມເປັນໂຕໜາ ແບບນີ້ ໄປເລື້ອຍໆ ເຮັດໄປເລື້ອຍໆ. ແຕ່ຖ້າເຮົາມີ character paragraph ແລ້ວກໍເລືອກ character paragraph ກໍໄດ້, ແຕ່ຄັນບໍ່ມີກໍເລືອກໂຕໜາໄປຈົນເບິດ. ແລ້ວປຶບ ເຮົາກໍມາອອກແບບໃນສ່ວນຂອງສາລະບານໂຕນີ້ເນາະ, ກໍຄືຊິເປັນລັກສະນະແບບນີ້ ມີສາລະບານຢູ່ນີ້ ແລ້ວມີຄຳວ່າໜ້າຢູ່ນີ້ ກໍບໍ່ໄດ້ມີຫຍັງຍາກເນາະ. ໂຕນີ້ກໍແທັບມາທາງໜ້າ ໂຕນີ້ເປັນກາງ ກໍຈາກ center ກໍປັບມາເປັນແບບ left ທຳມະດານີ້ align left ໂຕນີ້ປຶບ ແລ້ວກະເຮົາກໍສ້າງ text ຂຶ້ນມາບາດໜຶ່ງ ແລ້ວກໍພິມຄຳວ່າໜ້າ ປ່ຽນເປັນສີຂາວ ແລ້ວກະເພີ່ມບລັອກນີ້ຂຶ້ນມາ ບລັອກໂຕນີ້ເອົາເປັນສີດຳ ຂອບບໍ່ເອົາ ມາເລືອກເປັນສີດຳປຶບ ແລ້ວກະຄລິກຂວາ send to back ນີ້ ແບບນີ້. ໃນໂຕນີ້ເປັນແບບກົມໆ ເຮົາກະເອົາມາເລືອກໂຕນີ້ ຕິກໃສ່ບລັອກສີ່ຫຼ່ຽມເຮົາ ແລ້ວກະມາເລືອກໂຕນີ້ ບໍ່ ຈັດໃຫ້ມັນພໍດີ ແລ້ວກະວາງລົງ. ແບບນີ້ ງ່າຍໆ. ເທົ່ານີ້ເຮົາກໍຊິໄດ້ສາລະບານຂອງເຮົາ ທີ່ແລ້ວກໍມີຫົວຂໍ້ແບບນີ້. ສ່ວນຂອງຫົວຂໍ້ໃຫຍ່ມັນກໍຊິເປັນໂຕໜາ, ຫົວຂໍ້ນ້ອຍໆນີ້ກໍຊິເປັນໂຕບາງທຳມະດາ. ຖ້າເຮົາຢາກໃຫ້ຂະໜາດນ້ອຍ ຫຼື ຂະໜາດໃຫຍ່ ຢ່າງເຊັ່ນວ່າໃຫ້ຫົວຂໍ້ໂຕນີ້ນີ້ໃຫຍ່ກວ່າ 12 ຈັ່ງຊີ້ ເຮົາກໍມາແກ້ໄຂຢູ່ທີ່ໂຕນີ້. ຢ່າງເຊັ່ນ ດັບເບິນຄລິກເຂົ້າໄປເນາະ, ສ່ວນໂຕໜາໂຕນີ້ ໂຕນີ້ຄືສ່ວນໂຕໜາ ເຮົາຢາກເພີ່ມໃຫ້ມັນເປັນ 13 ສົມມຸດວ່າ ກໍເພີ່ມໄດ້, ເພີ່ມແລ້ວກໍກົດໂອເຄ, ກົດໂອເຄແລ້ວ ງ່າຍໆ ຖ້າຫາກວ່າເນື້ອໃນຂອງເຮົາມີການປ່ຽນແປງ, ແຕ່ວ່າຕ້ອງຂໍບອກກ່ອນວ່າເນື້ອໃນຂອງເຮົາມັນຊິແຕກເນາະ. ຢ່າງເຊັ່ນ ຖ້າສົມມຸດວ່າເຮົາປ່ຽນຂະໜາດນີ້ແລ້ວເນາະ, ເຮົາມາອັບເດດຂອງມັນ, ອັບເດດ table ໂຕນີ້ປຶບ ເຫັນບໍ່? ໂຕນີ້ ເລກໂຕນີ້ມັນກໍຊິເພີ່ມຂຶ້ນ, ມັນກໍຊິໃຫຍ່ຂຶ້ນ, ແຕ່ວ່າມັນກໍຊິແຕກ. ດັ່ງນັ້ນ ຖ້າສົມມຸດວ່າບໍ່ຈຳເປັນຕ້ອງອັບເດດອີ່ສັງເຖິງຂະໜາດນັ້ນ, ກໍມີຕັ້ງແຕ່ select ເອົາແຕ່ສະເພາະມັນ ແລ້ວກະເພີ່ມຂະໜາດເອົາແບບນີ້ຊິດີກວ່າ. ແລະ ສຸດທ້າຍແຖມມາ ນອກຈາກການອອກແບບ ແລ້ວກະຕັ້ງຄ່າສາລະບານ ແມ່ນວິທີການພຣີວິວ ຫຼືວ່າກົດເບິ່ງ. ໂດຍປົກກະຕິເຮົາບໍ່ຢາກໃຫ້ມັນເຫັນເສັ້ນພວກນີ້ ແມ່ນບໍ່? ເສັ້ນອີ່ຫຍັງພວກນີ້ນະ ເຮົາສາມາດເອົາອອກໄດ້. ແຕ່ວ່າໃນຂະນະທີ່ເຮົາເຮັດວຽກ ຄວນຊິມີເສັ້ນພວກນີ້ ມັນຈັ່ງເຫັນງ່າຍ, ມັນຈັ່ງຊິຮູ້ວ່າມັນເປັນແບບໃດ, ແທັກເຟຣມອີ່ຫຍັງມັນຢູ່ສ່ວນໃດ. ແຕ່ຖ້າເຮົາຢາກກົດພຣີວິວໃຫ້ຄົນທີ່ເຂົາມາເບິ່ງປຶ້ມ ຫຼືວ່າເຈົ້າຂອງປຶ້ມມາເບິ່ງໃນຊ່ວງອອກແບບ ກໍສາມາດເຮັດໄດ້ເນາະ ເພື່ອບໍ່ໃຫ້ເສັ້ນອີ່ຫຍັງພວກນີ້ມາບັງຕາ. ວິທີກໍຄືເຂົ້າມາທີ່ວິວ ແລ້ວກະທຳອິດແມ່ນມາກົດໂອເວີປຣິນ ມັນຊິມີແບບທີໜຶ່ງເນາະ. ໂອເວີປຣິນນີ້ແມ່ນເອົາແຕ່ຂອບພວກບລັອກພວກຫຍັງນີ້ອອກໄປ, ແຕ່ຍັງເຫຼືອເສັ້ນໂຕນີ້ຢູ່. ແຕ່ຖ້າຢາກເອົາເສັ້ນໂຕນີ້ອອກຄືກັນ ກະເຂົ້າມາທີ່ວິວຄືເກົ່າ, ເຂົ້າມາທີ່ສະກຣີນໂໝດ, ເຂົ້າມາທີ່ພຣີວິວ. ເຫັນບໍ່? ທຸກຢ່າງກະຊິເປັນຮູບແບບຫຼອນໆແບບນີ້, ເຮົາກະຊິເຫັນໜ້າທັງໝົດຂອງມັນ, ເຊິ່ງໃກ້ຄຽງກັບໜ້າທີ່ຊິປຣິນອອກມາຫຼາຍທີ່ສຸດ. ແຕ່ວ່າໃນຊ່ວງຂະນະອອກແບບກະບໍ່ແນະນຳໃຫ້ໃຊ້ໜ້າຕາແບບນີ້, ເພາະວ່າເຮົາຊິບໍ່ເຫັນຂອບ, ເຮົາຊິບໍ່ເຫັນເຟຣມຂອງມັນ, ບາງທີມັນອາດຊິບໍ່ຕົງ. ກັບຄືນກະແມ່ນເຂົ້າມາທີ່ວິວ ສະກຣີນໂໝດ ແລ້ວກະມານໍມໍໂຕນີ້. ແລະ ສ່ວນຂອງເທັກບລັອກອີ່ຫຍັງພວກນີ້ ຖ້າເຮົາຢາກເຫັນຄືນກະເຂົ້າມາທີ່ວິວ ແລ້ວກະກົດເລືອກໂອເວີປຣິນໂຕນີ້, ທຸກຢ່າງກະຊິກັບມາຄືນ. ອັນນີ້ຄືທັງໝົດສຳລັບການອອກແບບ ແລະ ການຕັ້ງຄ່າສາລະບານ. ຕິດຕາມຕອນຕໍ່ໄປເນາະ ໃນບົດສຸດທ້າຍຂອງ InDesign ເຮົາຈະມາແນະນຳວິທີການເຊບໄຟລ໌ທີ່ເອົາໄປເຮັດວຽກຢູ່ຄອມອື່ນ ແລ້ວກະເຊບໄຟລ໌ເພື່ອເອົາໄປສົ່ງໂຮງພິມ ວ່າເຮັດແນວໃດ. ຕິດຕາມໄດ້ໃນບົດທີ 9 ເນາະ.